ພີ່ນ້ອງ ປ່ຽນບັນຍາກາດພີ່ນ້ອງເອີຍ ເພາະວ່າຢູ່ບ່ອນເມືອງນີ້ມົດຂຶ້ນ ມົດໄລ່ ເຕັມເບິດນະ ມົດໄລ່ເນາະ ມັນບໍ່ຢາກໃຫ້ນັ່ງຢູ່ຫັ້ນແລ້ວ ມັນຈັ່ງໄລ່ພີ່ນ້ອງ ເລີຍມານັ່ງຢູ່ສວນຢາງໂບງ ສົງໄສມົດຫອມນ້ອງຊາເວວບໍ່ຈັກ. ພິລຶກຜັກ ຜັກອີຫຍັງອັນນີ້ນະ ຜັກຫຍັງເນາະ ບໍ່ແມ່ນຫຍ້າບໍ່ນີ້ ພາສານ້ອງວ່າຫຍັງ ກະໂຈງ ຮະ ບັດໂຈງ ບັດອາໂຈງ ອ້າໂຕ ຕອມອັນນີ້ບໍ່ຈັກ ມົດນ້ອຍໆເນາະ ມົດຫຼາຍເລີຍພີ່ນ້ອງເອີຍ ມົດນ້ອຍກັບມົດຄັນອີກເດ້ເຮີ້ຍ ມັນຄົບນີ້. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່ານະພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາ FC ມາຫານ້ອງສາວເບວພີ່ນ້ອງເອີຍເນາະ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່ ແຕ່ວ່າຕອນນີ້ບ່າວຜູ້ໄທກຳລັງຊິເດີນທາງໄປກັບບ່າວໄກ່ພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ດຽວຊິພາ FC ໄປຫານ້ອງເພິ່ນຢູ່ເຮືອນເນາະພີ່ນ້ອງເນາະ. ຕອນນີ້ກະມາຮອດເຮືອນນ້ອງສາວເບວແລ້ວພີ່ນ້ອງເອີຍ. ອັດປະຕູຕຶ້ງຢູ່ພີ່ນ້ອງ. ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນຫຼືບໍ່. ເຫັນນ້ອງເພິ່ນຢູ່ທາງເຮືອນຄົວພຸ້ນລະ. ບໍ່ຮູ້ວ່ານ້ອງເພິ່ນເຮັດຫຍັງເນາະພີ່ນ້ອງເນາະ. ດຽວບ່າວຜູ້ໄທຊິພາ FC ໄປຫານ້ອງສາວເບວພີ່ນ້ອງເອີຍ. ລົດຄູ່ໃຈທາງທີມງານເຮົາ ມາຫານ້ອງສາວເບວຄືເກົ່າ. ເຫັນນ້ອງສາວເບວເພິ່ນຈັກເຮັດອີ່ສັງພີ່ນ້ອງເອີຍ. ຄືຊິແມ່ນແຕ່ງຢູ່ຄົວກິນບໍ່ຈັກ. ມາຮອດປຶບ ໂອ້ ກະ ຈອບຕະຫຼອດພີ່ນ້ອງ. ກະເຫັນນ້ອງເພິ່ນເຮັດພາເຂົ້າບໍ່ ເຮັດກິນບໍ່. ເຈົ້າເພິ່ນຊິກິນເຂົ້າທ່ຽງບໍ່ ຫຼືເຂົ້າແລງ? ນ້ອງເບວ ເອີຍ ເອີ້ນພ້ອມດຽວ ເອີ້ນພ້ອມກັນອີກພີ່ນ້ອງເອີຍ. ເພິ່ນເຮັດກິນນະພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນໄດ້ຫຍັງກິນ ເມນູຫຍັງ? ໄດ້ຫຍັງກິນນ້ອງເບວ? ໄຂ່ມົດແດງ. ໂອ້ ໄຂ່ມົດແດງນີ້ນະ ອາຫານຊັ້ນສູງນະເພິ່ນນະ. ອາຫານຊັ້ນສູງພີ່ນ້ອງເອີຍ. ເພິ່ນຊິກິນເຂົ້າບໍ່ ຫຼືວ່າຊິຕ້ອນຮັບທາງທີມງານເຮົາພີ່ນ້ອງ? ເອີ ຄັນນ້ອງເຮັດກິນແລ້ວ ນ້ອງກໍລົງມາໂລດ. ບໍ່ໄກ ຈອບແຕ່ຫົວຄັນໄດພີ່ນ້ອງ. ໂອ້ຍ ໂອ້ຍ ແດດເປັນແດດນີ້ເບິ່ງເລີຍ. ອາກາດຢູ່ຊົນນະບົດ ມາຫຼິ້ນມາທ່ຽວຍາມນີ້ຖືວ່າບໍ່ຢາກໝໍປານໃດ. ເພື່ອຊິໃຫ້ FC ໄດ້ເບິ່ງຄລິບນີ້ ໂອ້ ສູ້ຊີວິດແຮງ. ໜ້າດຳໜ້າແຫຼເບິດແຫຼະ. ແຂ່ງແດດແຂ່ງຝົນມາພີ່ນ້ອງ ຕາກແດດ. ເອົາເຂົ້າ ພີ່ນ້ອງ. ໂອ້ ມາເລີຍ. ປ້າ ເບວສາວຕາໂອ້ຍ ຕ້ອນຮັບທີມງານ. ເມນູຫຍັງນ້ອງເບວ? ໄຂ່ມົດແດງ. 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 ອໍ ນ້ອງໄປຫາແຍ່ບໍ່ນີ້? ແມ່ນ. ໂອ້ ນ້ອງສາວເບວໄປຫາແຍ່ພີ່ນ້ອງເອີຍ. ສຸກບໍ່ໄຂ່ມົດແດງຮະ? ສຸກ. ຕ້ອງແບບນີ້ບໍ່ນ້ອງເບວ? ເວລາມີແຂກມີຄົນມາຕ້ອງໄດ້ເອົາພາເຂົ້າຮັບແນວນີ້ບໍ່? ແມ່ນ. ພີ່ນ້ອງເອີຍ ເປັນຮີດເປັນຄອງເພິ່ນເດີນີ້. ແຂກມາຕ້ອງເອົາພາເຂົ້າ ຫຼືວ່າແຈ່ວກໍໄດ້ ຖ້າບໍ່ມີອາຫານພີ່ນ້ອງເອີຍ ໃຫ້ແຂກກິນ ຫຼືວ່າພີ່ນ້ອງກິນພີ່ນ້ອງເອີຍ. ເຮົາເປັນແຂກສະແດງວ່າເນາະ. ແມ່ນ. ບໍ່ແມ່ນຄົນບໍ່ຊະ. ໂອ້ ພີ່ ເຄື່ອງທີມງານເຮົາ. ແລ້ວ ກິນຕິ ກິນນຳກັນຕິນ້ອງ. ອີ່ມແລ້ວ. ອີ່ມແລ້ວ. ອ້າວ ຍໍໃຫ້ແຂກ ແຕ່ວ່າອັນແບບເຂົາເຈົ້າບໍ່ກິນ. ເມນູຫຍັງນ້ອງເບວ? ກ້ອຍບໍ່ ຫຼືອີ່ສັງນີ້? ກ້ອຍໄຂ່ມົດແດງບໍ່? ແມ່ນ. ກ້ອຍຫຼືວ່າຊຸບ? ເອົາ ນ້ອງບໍ່ກິນບໍ່? ອີ່ມແລ້ວ. ອໍ ໄຂ່ມົດແດງພີ່ນ້ອງເອີຍ. ຂຶ້ນມາຕິນ້ອງ. ຂຶ້ນເລີຍບໍ່? ຍັງບໍ່ໄດ້ກົດຖ່າຍ. ເອີ ພີ່ນ້ອງເອີຍ ພິລຶກຜັກ ຜັກອີ່ຫຍັງອັນນີ້ນະ? ຜັກຫຍັງເນາະ? ບໍ່ແມ່ນຫຍ້າບໍ່ນີ້? ໂອ້ຍ ພາສານ້ອງວ່າຫຍັງ? ກະໂຈງ. ຮະ? ບັດໂຈງ. ບັດອາໂຈງ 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 ພີ່ນ້ອງເອີຍ. ກະຄືຍອດຜັກຂີ້ມົດ. ຜັກຂີ້ມົດບໍ່? ແມ່ນ. ເປັນແນວໃດ ຝາດໆບໍ່? ຝາດໆໜ້ອຍໜຶ່ງ. ກິນແລ້ວນ້ອງເບວ ບໍ່ກິນບໍ່? ອີ່ມແລ້ວ. ອີ່ມແລ້ວ. ເອົາ ນ້ອງກິນຕອນໃດ ຄືເຫັນແຕ່ນ້ອງເຮັດ ບໍ່ເຫັນນ້ອງກິນ? ກິນແລ້ວຢູ່ເຮືອນຢູ່ນີ້. ແມ່ນບໍ່? ແມ່ນ. ບໍ່ແມ່ນເກງໃຈສູ່ອ້າຍບໍ່? ບໍ່. ອາຫານຊັ້ນສູງ. ແຊບຢູ່ບໍ່? ຊຸມນ້ອງບໍ່ໄດ້ຫາຂາຍບໍ່? ບໍ່. ມັນຫາຍາກບໍ່? ແມ່ນ. ເພື່ອ ຊິໄດ້ກິນເນາະ. ເປັນແນວໃດຜັກອັນນີ້ນະ? ຝາດໆບໍ່? ຝາດໜ້ອຍໜຶ່ງ. ເປັນຈັ່ງໃດ? ຜັກຂີ້ມົດ. ແຊບ. ເຂົ້າກັນຢູ່ບໍ່? ເຂົ້າກັນ ຝາດກັບສົ້ມ. ຄືຍິ້ມງາມ ຍິ້ມງາມແທ້ເນາະ. ນ້ອງໄດ້ຫຍັງກິນຊະ? ກິນເຂົ້ານະ. ໄຂ່ມົດແດງນີ້ແຫຼະ. ໄຂ່ມົດແດງຄືກັນ. ແມ່ນ. ຄືຍັງເຫຼືອຫຼາຍແທ້? ກໍມີຫຼາຍເດ້. ເອີ ໄດ້ຫຼາຍ. ໄດ້ຫຼາຍ. ຢູ່ເຮືອນຄົນດຽວບໍ່ມື້ນີ້ນະ? ຢູ່ສາມຄົນ. ໃຜແດ່? ນ້ອງກັບນ້ອງສອງ. ແມ່ນ້ອງເດ້ໄປໃສ? ໄປດອງ. ເອີ ເອົາ ນ້ອງຄືບໍ່ໄປນຳ? ບໍ່ຢາກໄປ. ມັນໄກບໍ່? ແມ່ນ. ໄກແລ້ວກໍມັນແດດແດ່ເນາະ. ແມ່ນ. ຢ້ານເສຍຜິວ. ຢ້ານເສຍຄວາມງາມ. ບໍ່ໄດ້ໄປວຽກບໍ່ມື້ນີ້ນະ? ບໍ່. ເອີ ພັກຜ່ອນເນາະ. ແລ້ວຕິ ອັນທາງໄຮ່ທາງສວນ? ແລ້ວ. ຈູດແລ້ວບໍ່? ຍັງ. ຍັງບໍ່ໄດ້ຈູດ. ເດືອນໃດໃສ່ຊຸມນ້ອງຈູດນະ? ຈັກຄືກັນ. ຫາກທາງແລ້ວແຕ່ເຫິງແຫຼະເນາະ. ແມ່ນ. ກວ້າງຢູ່ບໍ່ປີນີ້? ບໍ່ ນ້ອຍ. ເອົາ ເວລາແມ່ນ້ອງໄປດອງແຕ່ວານນີ້? ແມ່ນ. ແຕ່ນ້ອງນອນຄົນດຽວຢູ່ເຮືອນ? ແມ່ນ. ໂອ້ ບໍ່ມີຜູ້ບ່າວບໍ່ມາຫຼິ້ນນຳ? ບໍ່ໄດ້ນັດຜູ້ບ່າວບໍ່ຊະ? ບໍ່. ບໍ່ໄດ້ນັດຜູ້ບ່າວຊ້ຳເນາະ. ໃຫ້ຖາມແດ່ ນ້ອງຍັງໂສດແທ້ບໍ່ ຫຼືວ່າມີຜູ້ບ່າວລະ? ໂສດ. ຍັງໂສດ. ຟັງເອົາເດີ FC ບ່າວໄກ່ກັບ FC ບ່າວຜູ້ໄທ ຟັງເອົາເດີ. ຖ້າວ່າໜຸ່ມໂສດກໍໄດ້ ຢາກຈີບຢາກຫຍັງກໍລອງທັກເບິ່ງ. ມາເທົ່າໃດກໍຍັງໂສດຢູ່ເນາະ. ມາເທົ່າໃດກໍໂສດຕະຫຼອດ. ກໍບໍ່ຮູ້ວ່າແມ່ນແທ້ຫຼືບໍ່. ເບິ່ງໝົດ. ຕອນແລງນັ້ນເຮັດວຽກຫຍັງຕອນແລງ? ໜຶ້ງເຂົ້າ ເປົ່າໄຟ. ແມ່ນ. ອາບນ້ຳ ຕັກນ້ຳ. ແມ່ນ. ສະແດງວ່າແບບເວລາແມ່ບໍ່ຢູ່ແບບນີ້ ນ້ອງກໍຕ້ອງໄດ້ເຮັດວຽກເຮືອນຖ້າເດ້ເນາະ. ແມ່ນ. ຊວນຊິໄປນຳກັນໄດ້ຕິ? ໄດ້. ພໍດີເບິ່ງນ້ອງໆ ເຮັດວຽກ ເບິ່ງວິຖີຊີວິດຂອງນ້ອງເນາະ. ເບິ່ງນ້ອງໜຶ້ງເຂົ້າ ເປົ່າໄຟ ແລ້ວກະເບິ່ງນ້ອງຕັກນ້ຳ ອາບນ້ຳ. ບ່ອນໃດນ້ອງໄປຕັກນ້ຳໄປນີ້ ບ່ອນເກົ່າບໍ່? ແມ່ນ ບ່ອນນັ້ນ ກໍເມືອແຕ່ດອງແລ້ວນະ. ເອີ ແມ່ນ້ອງມາບໍ່ແລ້ວເນາະ. ແມ່ນ. ເຂົາຂີ່ລົດຫຍັງໄປ? ລົດໃຫຍ່ບໍ່? ແມ່ນ. ຄືຊິເຕັມລົດແດ່ນີ້. ແດດໆແນວນີ້ພີ່ນ້ອງເອີຍ ຢູ່ຫຼັງອັນນີ້ ຫຼັງລົດ ຖືວ່າບໍ່ຢາກລອດພຸ້ນແຫຼະ ເພື່ອຮອດຕະຫຼິງ. ເຂົາເຈົ້າກິນງົວຫຼືກິນຄວາຍ? ບໍ່ຮູ້. ບໍ່ຮູ້ເລີຍ. ພີ່ນ້ອງນ້ອງບໍ່ເອົາຜົວນະ? ແມ່ນ ເອົາເມຍ. ເອົາເມຍ. ແມ່ນ ເອົາເມຍບ້ານຕະເລງ. ເອົາເມຍມາພີ້. ແມ່ນ. ສ່ວນຫຼາຍຄືອັນນີ້ເນາະ ຂອງໄທເນາະ ມີແຕ່ເຂົາເຈົ້າຜູ້ຍິງລະມາຢູ່ນຳຜົວເພິ່ນເນາະ. ແມ່ນ. ບໍ່ຄ່ອຍເຫັນຜູ້ຊາຍໄປສູ່ຈັກເທື່ອພີ່ນ້ອງເອີຍ ຫາຍາກນະ ຄັນຊິເວົ້າ. ຄືນ້ອງເບວເອົານີ້ກໍຕ້ອງໄປຢູ່ນຳຜົວແມ່ນບໍ່ນ້ອງເບວ? ແມ່ນ. ສ່ວນບ່າວໄທເອົາໄດ້ ໄປຢູ່ນຳບ່າວໄທເລີຍເນາະ. ແມ່ນ. ຊິບໍ່ຄິດຮອດບ້ານຊະນັດບໍ່ເນາະ? ດົນໆຈະມາຢາມແລ້ວເນາະ ບັດນີ້ ປີລະເທື່ອໄດ້ແບບນີ້ ນ້ຳມັນແພງໆແນວນີ້. ຄືແບບເຂົາເອົາແບບນີ້ ນ້ອງບໍ່ຢາກຄິດໄດ້ບໍ່ຊະ ວ່ານ້ອງເບວ? ບໍ່ ບໍ່ຄິດຢາກໄດ້ບໍ່ຜົວນະ? ຢາກ ຢາກຢູ່. ຄິດວ່ານ້ອງບໍ່ຢາກມີຊະດອກ. ຢ້ານວ່າວິດຍາມໜາວແລ້ວບໍ່ຢາກໄດ້ຊັ້ນດອກ ຍາມມັນຮ້ອນແນວນີ້ ໂອ້ຍ ຈົນບໍ່ຢາກນອນໃກ້ກັນມາແລ້ວ ບ່າວປະທານເນາະ. ແມ່ນ. ຄັນເປີດພັດລົມໃສ່ ເປີດແອແດ່ກໍຊິໄຄແດ່ພີ່ນ້ອງເອີຍ ເພາະວ່າ ອາກາດຮ້ອນແຮງ. ຄັນຜູ້ໃດມີຄອບມີຄົວກໍຈົນຢາກໂສດຄືນພຸ້ນແຫຼະ ເພາະວ່າອາກາດມັນຮ້ອນເດ້ພີ່ນ້ອງເອີຍ. ແຕ່ນ້ອງເບວກໍຍັງຢາກໄດ້ຄືເກົ່າພຸ້ນນະພີ່ນ້ອງເອີຍ ຍັງຢາກໄດ້ຄູ່ໄດ້ຄອງ. ບໍ່ເຫັນ FC ແຊັດຫາບໍ່ນ້ອງເບວ? ບໍ່ເຫັນ. ບໍ່ເຫັນ. ຄືວ່າອ້າຍສົ່ງເຟສໃຫ້ຢູ່ໄດ໋ເພິ່ນ. ອ້າໂຕ ຕອບມານີ້ບໍ່ຈັກ. ມົດນ້ອຍໆເນາະ ມົດຫຼາຍເລີຍພີ່ນ້ອງເອີຍ. ມົດນ້ອຍກັບມົດຄັນອີກເດ້ເຮີ້ຍ ມັນຂົບນີ້. ມົດຫຼາຍອີ່ຫຼີພີ່ນ້ອງ ຢູ່ບໍ່ໄດ້. ນ້ອງເບວເພິ່ນຍົກພາເຂົ້າໄປໄວ້ແລ້ວ ມົດຕອມຫຼາຍອີ່ຫຼີ. ຊິຢູ່ໄດ້ບໍ່ບາດນີ້ນະ? ໃຫ້ນ້ອງເບວເພິ່ນມາອະນາໄມ ມາເລີຍບໍ່? ພີ່ນ້ອງ ປ່ຽນບັນຍາກາດພີ່ນ້ອງເອີຍ ເພາະວ່າຢູ່ບ່ອນເມືອງນີ້ມົດຂຶ້ນ ມົດໄລ່ນະ ມົດໄລ່ເນາະ. ມັນບໍ່ຢາກໃຫ້ນັ່ງຢູ່ແລ້ວ ມັນຈັ່ງໄລ່ພີ່ນ້ອງ ເລີຍມານັ່ງຢູ່ສວນຢາງບົງ. ສົງໄສມົດຫອມນ້ອງສາວເບວບໍ່ຈັກ ມານັ່ງຢູ່ປ່າອີກ. ມັນກະ ມັນເຢັນແດ່ເນາະ ແມ່ນເນາະ. ອັນນີ້ມັນຈະ ຢູ່ພຸ້ນມັນຈະຮ້ອນໂພດພີ່ນ້ອງເອີຍ. ໃຜ? ຫຼານນ້ອງບໍ່? ນ້ອງ ນ້ອງເພິ່ນຢູ່ທາງຫຼັງພີ່ນ້ອງເອີຍ. ໄດ້ຍັງໄງບໍ່? ສວນຢາງບົງນ້ອງບໍ່ນີ້ເນາະ? ສວນຢາງນ້ອງບໍ່ນີ້ ທາງຫຼັງ? ຂອງປູ່ ຂອງປູ່. ອໍ ປູ່ສະແດງວ່າອີ່ຫຍັງ? ອ້າຍພໍ່ອ້າຍແມ່ບໍ່? ບໍ່ແມ່ນເດ້ເນາະ ພໍ່ເນາະ ພໍ່ຂອງແມ່ ພໍ່ຂອງແມ່. ປ່າກວ້າງອີ່ຫຼີ ຄິດວ່າສວນນ້ອງເບວພີ່ນ້ອງເອີຍ ປະມານເຮັກຕາໜຶ່ງ 2 ເຮັກຕາເພິ່ນໄປຈັກແນ່ນີ້. ຮ້ອນບໍ່ມື້ນີ້? ຮ້ອນ ຮ້ອນແຮງເນາະ. ນ້ອງຄືສົ່ງເສື້ອແຂນຍາວ ກໍນ້ອງຮ້ອນ. ໃສ່ສົ່ງໃສ່ ດີແຕ່ບໍ່ໃສ່ລອງເນາະ ດີແຕ່ບໍ່ໃສ່ລອງເທົ່ານັ້ນພີ່ນ້ອງເອີຍ. ອົບຜິວບໍ່? ບໍ່. ແມ່ນວ່າ ເພາະວ່າຍາມນີ້ລະວ່າເຂົາອົບຜິວແມ່ນບໍ່? ຜູ້ຊາຍຜູ້ສາວ ເຂົາເຈົ້າທາຜິວທາຫຍັງ ແລ້ວກະນຸ່ງເສື້ອໜາໆ ເສື້ອແຂນຍາວພີ່ນ້ອງເອີຍ. ບໍ່ມີແນວທາ. ແມ່ນ. ບໍ່ມີເງິນຊື້ເນາະ. ແມ່ນ. ປານນັ້ນກໍຍັງງາມເນາະ ເວົ້າໄດ້ເນາະ. ແບບທຳມະຊາດນັ້ນ. ງາມ ງາມທຳມະຊາດພີ່ນ້ອງ. ມີແຕ່ເປຍຜົມໃສ່ເຄື່ອງແລ້ວກໍຈົບ. ທາສະຕິກໜ້ອຍໜຶ່ງ ປາກແດງໆໜ້ອຍໜຶ່ງ. ແມ່ນ. ກໍມີແນວຕົກແຕ່ງຄືຄົນຢູ່ໃນເມືອງນີ້ ປາໂຕ ມີເງິນ ທຽບບໍ່ໄດ້ເລີຍ. ເກືອບແບບເທົ່າກັບນາງເອກຊ່ອງ 3 ຊ່ອງ 7 ພຸ້ນລະພີ່ນ້ອງເອີຍ. ເປັນລາລາທ່ານໜຶ່ງຄືເຂົາ. ແມ່ນ. ຢູ່ໃນນີ້ຄືເຮືອນບໍ່ຫຼາຍນ້ອງເບວ ເຮືອນພີ່ນ້ອງຂອງນ້ອງບໍ່? ແມ່ນ. ມີແຕ່ສາມສີ່ຫຼັງຄາເນາະ. ສະແດງວ່າຢູ່ນີ້ມີແຕ່ພີ່ແຕ່ນ້ອງພີ່ນ້ອງເອີຍ. ສ່ຳວ່າຄັນຫຼາຍໆຫຼັງຄາກໍສ່ຳອີກບ້ານໜຶ່ງຢູ່ນີ້ເນາະ. ແບບສົມມຸດວ່າມີງານມີຫຍັງກໍຄົນໃນບ້ານເຂົາກໍມາເຮັດບໍ່ຢູ່ນີ້? ມາເຮັດ. ພໍແຕ່ຢູ່ໄກຊື່ໆເນາະ. ແມ່ນ. ຢູ່ໄກໝູ່. ແຕ່ວ່າຮີດຄອງປະເພນີກໍຍັງຖື ຄືກັນ ນຳບ້ານນຳເມືອງໄປ. ເພາະວ່າຍາມມີງານມີຫຍັງເພິ່ນວ່າກໍເຂົາເຈົ້າມາຊ່ອຍ ແຕ່ມັນກໍໄກເຕີບເນາະ ແຕ່ບ້ານໃຫຍ່ເນາະ. ແມ່ນ. ບ້ານໃຫຍ່ຢູ່ທາງພຸ້ນພີ່ນ້ອງເອີຍ. ຫ່າງຈາກບ່ອນນ້ອງຢູ່ ຫຼືວ່າເຮືອນນ້ອງນີ້ກໍປະມານເກືອບຮອດຫຼັກໜຶ່ງ. ແມ່ນ. ຊິວ່າເນາະ. ແຕ່ວ່າຜູ້ບ່າວໂສດນີ້ຄືຊິບໍ່ຮູ້ວ່າບ້ານນ້ອງຢູ່ນີ້ ແລ້ວກໍບໍ່ຮູ້ວ່າຜູ້ສາວງາມຢູ່ນີ້ມີ ເພາະວ່ານ້ອງເພິ່ນໂສດຕະຫຼອດ ບໍ່ມີຜູ້ບ່າວມາລົມຕະຫຼອດເພິ່ນວ່າ. ສົງໄສຜູ້ບ່າວບໍ່ຮູ້ ຢູ່ໄກໂພດ. ອີກຢ່າງກໍແບບເຮືອນສອງສາມຫຼັງນະ ເຂົາບໍ່ຄິດວ່າຊິມີຜູ້ສາວດອກຢູ່ນີ້. ບ້ານເຂົາເອີ້ນວ່າບ້ານອັນລັບແລ ລຶກລັບ ຢູ່ໃນຫຸບເຂົາພີ່ນ້ອງເອີຍ. ສ່ວນຫຼາຍຄັນຜູ້ບ່າວຮູ້ນີ້ ຮູ້ທາງໃດ? ຮູ້ທາງເຟສບໍ່ ຫຼືເຂົາມາດິນຢູ່ເຮືອນ? ທາງເຟສ. ທາງເຟສເນາະ. ໂອ້ ພີ່ນ້ອງເອີຍ ພໍດີ ແລ້ວກໍຈັ່ງໂທນັດກັນມາດິນຢູ່ເຮືອນບໍ່ ຫຼືວ່າໄປດິນທາງອື່ນ? ຄັນສົມມຸດວ່າມີແຟນມີຫຍັງ. ຢູ່ເຮືອນກໍໄດ້. ດິນຢູ່ເຮືອນເລີຍກໍໄດ້. ແມ່ນ. ມີແຕ່ບອກເພື່ອນເຂົາວ່າຢູ່ຫັ້ນຢູ່ນີ້ເນາະ. ມັນບໍ່ຜິດຮີດບໍ່ນ້ອງ? ຢູ່ຕາລາງເດ້. ແຕ່ວ່າບໍ່ໄດ້ຂຶ້ນເຮືອນເນາະ. ແມ່ນ. ນີ້ ຢູ່ພີ້ພັດຢູ່ຕາລາງເນາະ. ມັນກໍເປັນແບບບາງຄອບຄົວເນາະນ້ອງເນາະ ບາງຄົນກໍໃຫ້ຂຶ້ນເຂົ້າຫ້ອງກໍໄດ້ ບາງຄົນກໍເຂົ້າຫ້ອງບໍ່ໄດ້ເນາະ. ແມ່ນ. ເປັນບາງຄອບຄົວພີ່ນ້ອງເອີຍ ຄືນ້ອງ ຄືກັນ ຄືນ້ອງສາວຈ້ອຍ ສາວຊົນເຜົ່າຕະໂອ້ຍຄືກັນ ແຕ່ວ່າເຂົ້າຫ້ອງໄດ້. ເພິ່ນວ່າລົມຢູ່ຕາລາງຜິດ ເພິ່ນວ່າ ລົມຢູ່ຕາລາງຜິດອີກ ເພິ່ນວ່າ ຕ້ອງໄດ້ລົມຢູ່ເທິງເຮືອນເດີ ຢູ່ໃນຫ້ອງຢ່າງດຽວ. ກໍຄືນ້ອງເພິ່ນວ່າຫັ້ນແຫຼະ ນ້ອງສາວຈ້ອຍວ່າຫັ້ນແຫຼະ ມັນເປັນນຳບາງຄອບຄົວ ບາງຄອບຄົວເນາະ ຖືຮີດໃຜຮີດມັນພີ່ນ້ອງເອີຍ. ແຕ່ວ່າບ່າວໄກ່ມັກແບບໃດ? ມັກເຂົ້າຫ້ອງບໍ່ ຫຼືວ່າມັກລົມຢູ່ຕາລາງ? ໄດ້ເບິດສອງ. ໄດ້ເບິດສອງເລີຍ ເອົາທີ່ສະບາຍໃຈເລີຍ. ມັນໄດ້ສະດວກສະບາຍ. ອາກາດຮ້ອນພີ່ນ້ອງເອີຍ ນ້ອງເພິ່ນກໍພາມານັ່ງຢູ່ປ່າ ຈັ່ງເຢັນໆແດ່ ເພາະວ່າມັນຮົ່ມໆ. ເຟສນ້ອງຍັງຄືເກົ່າບໍ່? ເຟສນ້ອງນະ. ແມ່ນ. ບໍ່ໄດ້ປ່ຽນຕິ? ແມ່ນ. ນ້ອງອີ່ຫຍັງ? ນ້ອງເບວ ນ້ອງເບວສາວລາວເນາະ. ແມ່ນ. ຕົວໄທ ນ້ອງ ຕົວໄທຄືເກົ່າ ຄືເຮົາເຄີຍອັນນີ້ຖາມແຕ່ລະເທື່ອນັ້ນນະ ຄິດວ່ານ້ອງປ່ຽນເຟສ ປ່ຽນເຟສປ່ຽນໃຈອັນນີ້. ຊາວຂວດແລ້ວບໍ່ ຢາງໂບງ? ຊາວຂວດແລ້ວ. ເບິດແລ້ວເນາະ ຫຼືວ່າຍັງ? ເບິດແລ້ວ. ເບິດແລ້ວ. ນ້ອງຂູດຂອງນ້ອງເອງບໍ່? ແມ່ນ. ເອີ ໂລເທົ່າໃດໄປຂາຍ? ມີແຕ່ໜ້າທີ່ຂູດຢ່າງດຽວ. ແມ່ນ. ຜູ້ຂາຍ ໃຜຂາຍ ເປັນຄົນຂາຍ? ນ້າບ່າວ. ໂອ້ ຂູດກະອາໄສໄດ້ຟືນແດ່ພີ່ນ້ອງເອີຍ ແລ້ວກະຂາຍທັງ ຂາຍດິບເລີຍບໍ່? ແຫ້ງ ຕາກເອົາ. ຕາກແຫ້ງ. ສະແດງວ່ານ້ອງໆນີ້ຫາເງິນແບບຂູດຢາງໂບງ ແລ້ວກະກົນມັນ. ແມ່ນ. ນອກນັ້ນເດຊະນ້ອງ ຫາເງິນແບບໃດນ້ອງ? ບໍ່ໄດ້ໄປຫາເລີຍບໍ່? ບໍ່ມີທາງຫາເລີຍ. ມີແຕ່ວ່າວຽກຫຼາຍ. ອໍ. ວຽກຢູ່ເຮືອນກໍຫຼາຍ. ແມ່ນ ວຽກຕະຫຼອດນະ ເວົ້າໄດ້. ຕົວຢ່າງວ່າ ບໍ່ມີເວລາວ່າງ. ຄັນວ່າຊິໄປຫາຮັບຈ້າງກະຢູ່ແຖວບ້ານນີ້ໄດ້ບໍ່? ໄດ້. ສ່ວນຫຼາຍອີ່ຫຍັງ ຮັບຈ້າງຫຍັງນ້ອງເບວ? ກົນມັນແຫຼະ ຂູດຢາງໂບງ. ກົນມັນ ຂູດຢາງ. ກົນມັນນີ້ ຄັນຄືນ້ອງ ຫຼືວ່າຜູ້ຍິງເຂົາເຮັດຫຍັງ ເຂົາໄປງັດມັນບໍ່ ຫຼືວ່າເປັນຜູ້ນຳ ເປັນຜູ້ຂົນມັນ? ສ່ວນຫຼາຍນ້ອງໄປຮັບຈ້າງນະ? ກະແລ້ວແຕ່. ແລ້ວແຕ່ໂຕໃດ ອັນນີ້ກະຊ່ອຍກັນເນາະ ຈັ່ງຊີ້ເນາະ. ແມ່ນ. ພີ່ນ້ອງເອີຍ ຄັນນອກເໜືອຈາກນັ້ນກະບໍ່ມີບ່ອນເລີຍ ບໍ່ໄດ້. ແມ່ນ. ມັນບໍ່ມີໂຮງຈັກໂຮງງານຄືວ່າ ພີ່ນ້ອງເອີຍ. ສົມມຸດວ່ານ້ອງໄດ້ຄອບໄດ້ຄົວໄປເນາະ ໄດ້ສ້າງຄອບຄົວນີ້ ນ້ອງຊິໄປຢູ່ນຳຜົວບໍ່ ຫຼືວ່າຊິເອົາຜົວມາຢູ່ນຳແມ່? ນຳຜົວ. ຢູ່ນຳຜົວ. ບັດແມ່ເດຊະ ໃຜຊິມາຢູ່ນຳ? ບໍ່ຮູ້. ແມ່ນ. ເອີ ສະແດງວ່າໄປຢູ່ນຳຜົວ. ແມ່ນ. ແຕ່ວ່າແມ່ນີ້ຕ້ອງໄດ້ມາຈອບເອົາເນາະ. ແມ່ນ. ມາຈອບເບິ່ງເອົາ. ໂອ້ ໃຫ້ນ້ອງ ຫຼືວ່າໃຫ້ຫຼານລ້ຽງເນາະ. ແມ່ນ. ແບບສົມມຸດວ່າຄັນຜູ້ຊາຍຢາກມາຢູ່ນຳນ້ອງເດຊັ້ນ ຢູ່ເຮືອນນ້ອງນີ້ໄດ້ບໍ່? ໄດ້. ອໍ ບໍ່ໄດ້ປຸກເຮືອນຕ່າງຫາກຕິ ຢູ່ນຳກັນເລີຍບໍ່ໄດ້ບໍ່? ຢູ່ນຳກັນ. ພີ່ນ້ອງເອີຍ ຖືວ່າກໍສະບາຍຢູ່ເນາະ ບ່າວໄທເນາະ. ແມ່ນ. ຄັນຢາກມາຢູ່ເຮືອນນ້ອງເບວກໍໄດ້ ຫຼືວ່າຢາກເອົານ້ອງເບວເມືອເຮືອນກໍໄດ້ ພີ່ນ້ອງ ຄັນວ່າແຕ່ງງານກັນແລ້ວ. ພີ່ນ້ອງເອີຍ ໂອ້ຍ ລຳບາກອີ່ຫຼີ ພີ່ນ້ອງເອີຍ. ນັ່ງຢູ່ຕູບກະມີແຕ່ມົດ ຢູ່ນີ້ກະມີແຕ່ມົດ ພີ່ນ້ອງ ມົດຄັນຊ່ຳໃດ. ກະຄລິບນີ້ກະບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ກະມາຢ້ຽມຢາມຖາມຂ່າວນ້ອງສາວເບວ. ນ້ອງເພິ່ນກະຍັງໂສດຄືເກົ່າ ສາມາດທັກໄດ້ ໜຸ່ມໂສດເຮົາ ມັກກະຈີບໄດ້ເນາະ ພີ່ນ້ອງ. ກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບາຍບາຍແນ່ເນາະ. ຮອດແລ້ວ. ໂອ້.